ສຶກໃນຕອນນີ້ແບບເປັນຈັ່ງໃດເນາະ? ດີໃຈ. ນ້ອງບໍ່ຄິດຝັນເລີຍວ່າຊິມາຮອດຈຸດນີ້ໄດ້. ຮະ? ກໍແບບເຮົາກໍແບບບໍ່ໄດ້ຄາດຫວັງໄວ້ວ່າເຮົາຊິໄດ້ແມ່ນບໍ່? ສຸດທ້າຍມາເຮົາກໍມີຂ່າວດີແບບວ່າໃກ້ຊິເປັນຈິງແລ້ວເນາະ. ຍັງເຫຼືອອີກໜ້ອຍດຽວ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຍັງຢູ່ທີ່ເຮືອນນ້ອງຫົວເດີ ພີ່ນ້ອງເດີເນາະ. ຝົນຕົກບາດນີ້ເນາະ ພີ່ນ້ອງເອີຍ ຕົກມາແບບໂປຍປາຍມາ ຕົກລິນໆ ພີ່ນ້ອງເອີຍເນາະ. ໄປທາງໃດກໍບໍ່ໄດ້ບາດນີ້ ໂອ້ຍ ພີ່ນ້ອງເອີຍເນາະ. ວ່າແລ້ວພາຍຸເຂົ້າມື້ນີ້ນະ ວັນທີ 26 26 27 28 ບໍ ພີ່ນ້ອງເອີຍເນາະ. ພີ້ທາງນ້ອງຫົວ ສະບາຍດີ. ໂອ້ ໄປໃສກໍບໍ່ໄດ້ບາດນີ້ເນາະ ຝົນຕົກພີ່ນ້ອງເອີຍ. ທາງຊ່າງເພິ່ນກະ ໂອ້ ໄປແອ້ມຢູ່ຟາກເຮືອນຄົວລາວແລ້ວບາດນີ້ພີ່ນ້ອງເອີຍເນາະ. ໃຄແນ່ແຕ່ໄດ້ແອ້ມໄວເນາະຫົວເນາະ. ຖ້າເປັນເມື່ອວານນີ້ກະຊິປຽກຢູ່ພີ່ນ້ອງເອີຍເນາະ. ຄັນວ່າຝົນຕົກເມື່ອວານນີ້ນະເນາະ. ມຸມນີ້ກໍຄືແບບເພິ່ນອັນນັ້ນແລ້ວ ແອ້ມແລ້ວ ຍັງເຫຼືອແຕ່ປິດປະຕູບາດນີ້ເນາະ. ຕົກລິນໆ ແບບນີ້ກໍ ໂອ້ ຄັກແຫຼະບັນຍາກາດນີ້. ຄະແນນຄົນບໍ່ໄດ້ໄປຫາຫຍັງນະເນາະ ຢູ່ນອນເວັນແລ້ວບາດນີ້ເນາະນ້ອງ. ພີ່ນ້ອງເອີຍເນາະ ເອົ້າ ໄດ້ຍິນມາຄ່າວໆເນາະ. ມື້ນີ້ມີຫຍັງແດ່ແລ້ວມື້ນີ້ເນາະ? ມີຂ່າວດີຈັ່ງໃດນ້ອງ ບອກ FC ດູ. ທາງສອງບໍ່ຕູນ ຮະ? ທາງນີ້ ໂອ້ ມາພີ້ ມາພີ້ກ່ອນເນາະ ມັນຢາກດັງໆແດ່ໜ້ອຍໜຶ່ງພີ່ນ້ອງເອີຍເນາະ. ເອົາຝັ່ງນີ້ ຝັ່ງນີ້ ໂອ້ ມຸມນັ້ນກໍໄດ້ ມຸມນັ້ນກໍໄດ້. ແຈ້ງຢູ່ ແຈ້ງຢູ່ບາດນີ້ເນາະ. ເອົາ ໂອ້ ເຫຼື້ອມໄດ໋ນ້ອງຫົວເອີຍ. ໄດ້ແລ້ວ ໄດ້ແລ້ວບາດນີ້ເນາະ. ມີຜູ້ໃຫຍ່ໃຈດີທາງສອງບໍ່ຕູນ ເພິ່ນຝາກເງິນສົມທົບໄປເຮັດນ້ຳ ເຈາະນ້ຳບາດານ ແລ້ວກໍທາງສອງບໍ່ໄລ່ນຳ. ຕອນນີ້ໄດ້ຈັກລ້ານແຫຼະ ພໍຮູ້ຢູ່ບໍ່? ລວມທັງບໍ່ໄລ່ ທັງບໍ່ຕູນ 15 ລ້ານ 5 ແສນ. 15 ລ້ານ 5 ແສນ. ໂດຍ. ເຈາະນ້ຳນີ້ຢູ່ໃນລະຫວ່າງ 20 ແມ່ນບໍ່? ແມ່ນ. ກໍຍັງຂາດຢູ່ປະມານ 4 ລ້ານກວ່າເນາະ. 4 ລ້ານ 5 ລ້ານ ປະມານນັ້ນເນາະ. ໂດຍ. ພີ່ນ້ອງເອີຍ ເພາະວ່າຄ່າເຈາະນ້ຳນີ້ຄ່ອນຂ້າງຊິແພງພໍສົມຄວນຢູ່ເນາະ ປະມານ 20 ລ້ານ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຊິເຈາະເລິກສ່ຳໃດ ເພາະວ່ານ້ຳນີ້ຍັງບໍ່ຮູ້ຈຸດເລີຍວ່າມັນຊິຢູ່ໃນລະດັບແບບ 40 ຫຼື 50 ເມັດຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຢູ່ເຮືອນນ້ອງອັນນັ້ນເພິ່ນເທົ່າໃດ ເພິ່ນເຈາະເທົ່າໃດເກາະຕອນນັ້ນ ຄວາມເລິກ? ນ້ອງພອນນະ. ແມ່ນ ປະມານ 30 ຫາ 40 ນີ້ວ່າຊັ້ນເນາະ. ແຕ່ວ່ານ້ຳບໍ່ເຄີຍຂາດແມ່ນບໍ່ຫົວ? ແມ່ນ. ໃຊ້ໄດ້ຕະຫຼອດເນາະ. ແມ່ນ. ສົມມຸດວ່າເຈາະ ເຈົ້າຊິເຈາະຢູ່ບ່ອນໃດຂອງຊຸມເຈົ້າ? ກໍບໍ່ຮູ້. ຫຶ? ຈັກຊິເຈາະບ່ອນໃດ. ດິນເຈົ້າຮອດໃສຊະ? ຮອດໝ່ອງລົດຊຸມຂ້ອຍຈອດນະ? ແມ່ນ. ຮອດພຸ້ນບໍ່? ແມ່ນ. ຮອດທາງ ຮອດໝ່ອງນັ້ນ ໝ່ອງອັນນັ້ນ ຫຼັກຮົ້ວເນາະ. ແມ່ນ. ໝ່ອງຮົ້ວ ແລ້ວກໍຫຍັບມາພີ້ພີ່ນ້ອງ ມາໝ່ອງນີ້ເພິ່ນເປັນຫ້ອງນ້ຳບາດນີ້ເນາະ. ເປັນຫ້ອງນ້ຳ ຄັນວ່າຊິໄປເຈາະຢູ່ຫຼັງຫ້ອງນ້ຳມັນກໍບໍ່ຄືອີກ. ເຈາະຢູ່ເທິງ ຫຼືວ່າຊິເຈາະຢູ່ສົ້ນພີ້ບໍ່? ສົ້ນທາງນີ້ເນາະ ນີ້ສົ້ນທາງນີ້ກໍຊິໄດ້ຢູ່ ນີ້ທາງນີ້ເນາະ ເລາະມາຊີ້ເນາະ. ເຈາະຢູ່ເທິງຫັ້ນກໍໄດ້ ຕໍ່ເອົາທໍ່ອີກກໍໄດ້ນະ. ຮະ? ໃສ່ມາຫຍັງ? ເຈາະຢູ່ເທິງ. ເອົາ ທີ່ເຈົ້າຮອດໃສຕົກລົງ? ຮອດບໍ່? ຮອດເທິງບໍ່? ຮອດບໍ່ຕົ້ນ ຕົ້ນໝາກລະມຸດຫັ້ນ. ທາງ ຍາວຂຶ້ນໄປຈັ່ງຊີ້. ໜຶ່ງ. ຕົ້ນໝາກຂີ້ເຫຼັກຫັ້ນ. ຮອດຕົ້ນໝາກຂີ້ເຫຼັກ ໂຕນີ້ບໍ່ ຫຼືວ່າ? ແມ່ນ ແຖວຕົ້ນໝາກລະມຸດນັ້ນມາພີ້. ອໍ ແຖວຕົ້ນໝາກລະມຸດ ແລ້ວກໍຫຍັບລົງມາພີ້. ໂດຍ. ອໍ ມັນກໍໄດ້ແຫຼະຊະ ເຈາະແຖວເທິງກໍໄດ້ເນາະ. ໂດຍ. ເພາະວ່າເສັ້ນໂຕນັ້ນຂອງເຂົາເຈົ້າເປັນແນວໃດຊະ? ໃຊ້ດີບໍ່? ດີ. ອັນໂຕ ພີ່ນ້ອງກໍມີຄືກັນນະ ຊ່າງເພິ່ນ ເພິ່ນກໍເຈາະຄືກັນ ກໍບໍ່ຮູ້ວ່າເລິກສ່ຳໃດເພິ່ນເຈາະອັນນັ້ນເນາະ. ເພິ່ນເຈາະດົນແລ້ວບໍ່ຈັກນະເນາະ? ດົນແລ້ວ. ເພິ່ນກໍບໍ່ໄດ້ດົນປານໃດ ຮອດປີແລ້ວ. ໂອ້ ຄະແນນວ່າໄດ້ນ້ຳແລ້ວກໍຄັກແລ້ວບັດນີ້ເນາະ ກໍຊິບໍ່ໄດ້ໄປອັນນັ້ນພີ່ນ້ອງເອີຍ ກໍຊິບໍ່ໄດ້ໄປຕັກນ້ຳຢູ່ນ້ຳເຊເນາະ. ແລ້ວກໍເດີນມາເລີຍເນາະ ເດີນທໍ່ນ້ຳມາເລີຍພີ່ນ້ອງເອີຍເນາະ. ສົມມຸດວ່າເຈາະຢູ່ໝ່ອງຫັ້ນເນາະ ໂດຍ ກໍເດີນທໍ່ນຸ່ງທໍ່ນ້ຳຂຸດມາເຂົ້າຫ້ອງນ້ຳເລີຍ. ນ້ຳກໍກິນຢູ່ນີ້ເລີຍບາດ ບໍ່ຕ້ອງໄປເອົານ້ຳຢູ່ໃສ ບໍ່ຕ້ອງໄປເອົານ້ຳຢູ່ເຊເນາະ. ຕອນນີ້ນະກິນນ້ຳຢູ່ໃສຕອນນີ້ນະ? ຕອນນີ້ນະ ເຂົາກິນນ້ຳເຮືອນນ້າບ່າວ ເຂົາຕັກນ້ຳນ້າບ່າວ. ເຮືອນນ້ອງພອນນີ້ນະ? ເວລາເຈົ້າເອົາມາແຊ່ຕູ້ເຢັນ ເຈົ້າກໍຫາຍມາເລີຍ ບໍ່ໄດ້ຕົ້ມບໍ່? ກິນສົດໆເລີຍເນາະ? ໂດຍ. ໂອ້ ມີມາກະຍັງບໍ່ພໍພີ່ນ້ອງ ຍັງບໍ່ຄົບເນາະ. ເງິນເຈາະນ້ຳເພິ່ນນີ້ແຫຼະເນາະ. ຄືສົມມຸດວ່າເງິນຄົບກັບເນາະ ມີແຕ່ບອກໃຫ້ເພິ່ນມາເຈາະໃຫ້ເລີຍເນາະ ເພິ່ນເນາະ. ແລ້ວກໍເພາະວ່າຄົນເຮົານີ້ປັດໄຈຫຼັກກໍຕ້ອງໃຊ້ນ້ຳໃຊ້ໃນພີ່ນ້ອງເນາະ. ຄັນວ່າບໍ່ມີນ້ຳນີ້ກໍ ປາດໂທ້ ຢາກຍາກແດ່. ຈັກໜ້ອຍນີ້ໜ້າໜາວ ແຕ່ວ່າໜ້າໜາວເຂົ້າເຕັມໂຕນີ້ຄືແບບໄປອາບນ້ຳຢູ່ພຸ້ນກໍສັ່ນກັບໆແລ້ວຕິເນາະ. ແຕ່ຄູ່ມື້ນີ້ກໍຍັງໜາວແລ້ວຕິ. ຝົນເດືອນ 12 ພີ່ນ້ອງເອີຍເນາະ ຕົກຍັງບໍ່ໄດ້ຢຸດບໍ່ໄດ້ຢ່ອນເລີຍ. ຮ້າຍກວ່າເດືອນ 6 ຝົນຕົກພີ່ນ້ອງເອີຍເນາະ. ມັນຈັ່ງໃດບຸນີ້ ຍັງລົງລະດູບໍ່ ຫຼືວ່າແນວໃດເນາະ? ຍັງບໍ່ໄດ້ເຊົາເລີຍ. ຄົນກ່ຽວເຂົ້າກໍ ໂອ້ຍ ພີ່ນ້ອງເອີຍເນາະ ບໍ່ຢາກຊິເວົ້າເນາະ. ກ່ຽວເຂົ້າກໍລຳບາກ. ອີກປະມານບໍ່ເກີນມື້ອື່ນເນາະ ເພິ່ນໜ້າຊິແລ້ວເນາະ ພວກເນາະ. ເພາະວ່າຕອນນີ້ເພິ່ນຕິດໄມ້ພາສາລາຢູ່ຫຼັງແລ້ວພີ່ນ້ອງເອີຍ ຫຼັງບ້ານແລ້ວເນາະ. ອັນນີ້ໃຜເອົາມາໃຫ້ໃສ່ຊະ? ແຕ່ພໍ່ ແຕ່ພໍ່ເຈົ້າໄດ້ພຸ້ນນະ. ແມ່ນ. ຮັງຕໍ່ຫ້າງພີ່ນ້ອງເນາະ ມາແຂວນໄວ້ຢູ່ເຮືອນເນາະ. ຄັກໆໆໆ ບາດນີ້ເນາະ. ມຸມນີ້ພີ່ນ້ອງເນາະ ເພິ່ນກຳລັງຕິດຕັ້ງຢູ່ເນາະ. ໂອ້ ສະບາຍດີເດີຊ່າງເດີເນາະ. ມື້ນີ້ໜ້າຊິໄດ້ຕິດປະຕູພີ່ນ້ອງເອີຍເນາະ. ຄິດວ່າບໍ່ຕ້ອງຢ້ານແລ້ວບາດນີ້ເນາະ ບໍ່ຕ້ອງຢ້ານຝົນຮົ່ວຝົນຮຳແລ້ວບາດນີ້ເນາະ ຮົ່ວເນາະ. ຝົນຕົກສ່ຳນີ້ກໍບໍ່ຮົ່ວເນາະ ເຮືອນເຈົ້າເນາະ ກໍທຳມະດາຢູ່ພີ່ນ້ອງ. ນີ້ແຫຼະ ຜ່ານຢູ່. ຄະແນນແຮງຫຼາຍກໍແບບອັນນັ້ນບໍ່? ສົມມຸດວ່າຝົນແຮງມັນກໍຮົ່ວ ຮົ່ວໝ່ອງໃດ? ມັນຮົ່ວ ໝ່ອງຫຼົບນີ້ນະ. ບໍ່ນະ. ອໍ ມັນເປັນປ່ອງຢູ່ເນາະ ມັນເປັນປ່ອງຢູ່ພີ່ນ້ອງ. ຂະໜາດຕົກສ່ຳນີ້ນະ ກໍບໍ່ເປັນຫຍັງເນາະ ທຳມະດາຢູ່. ມັນກໍບໍ່ໄດ້ຢາດລົງມາຫັ້ນນະເນາະ. ສົມມຸດວ່ານ້ອງເຈົ້າມາ ພາກັນນອນຢູ່ມຸມໃດ? ນ້ອງເຈົ້າມັກນອນຢູ່ມຸມໃດ? ໃສ? ນອນຢູ່ມຸມນີ້. ໂດຍ. ເຈົ້າກໍນອນຢູ່ມຸມນີ້. ໂດຍ. ນ້ອງເຈົ້ານອນຢູ່ມຸມໃດກັບແມ່? ນ້ອງຊາຍນະ. ນອນຢູ່ພຸ້ນ. ໂດຍ. ອໍ ຢູ່ເຮືອນເຈົ້ານີ້ບໍ່ໄດ້ມີຫິ້ງອີ່ຫຍັງບໍ່? ບໍ່ໄດ້ມີຫິ້ງພຸງຫິ້ງພະບໍ່? ຮະ? ບໍ່ໄດ້ມີຫິ້ງພະບໍ່? ແບບວ່າເຮັດຫິ້ງໄຫວ້ນູ້ນໄຫວ້ນີ້ຫັ້ນນະ ບໍ່ໄດ້ມີບໍ່? ບໍ່ໄດ້ເຮັດເນາະ. ບໍ່. ບາງ ກໍຄືແບບຊຸມເຈົ້າສາສະໜາຫຍັງນະ? ຫຶ? ຊຸມເຈົ້າຖືສາສະໜາຫຍັງ? ສາສະໜາຜີ. ຜີ ແຕ່ວ່າບໍ່ໄດ້ມີແບບເຮັດຫິ້ງເຮັດຫຍັງບໍ່? ແມ່ນ. ບໍ່ມີ. ມີແຕ່ ແບບເຮົາບໍ່ສະບາຍ ເຮົາປ່ວຍ ມັນຫຍັງກະຊື້ໝູ່ມາ ເຈົ້າ ແບບນັ້ນ. ແບບໃດເກາະ? ຈັກຂ້ອຍຊິເວົ້າແບບໃດ. ເອົາ ເວົ້າ ເວົ້າ ພີ່ ເວົ້າພີ່ ເວົ້າຢູ່ນີ້ກໍໄດ້ ເວົ້າແບບໃດເກາະ? ວ່າແບບແຖວບ້ານນ້ອງຫັ້ນນະ ແບບບໍ່ສະບາຍຫັ້ນກໍຊື້ໝູ່ມາເຍົາແບບນັ້ນ. ຊື້ໝູ່ມາເຍົາເປັນໂຕບໍ່? ແມ່ນ ເຮົາຂ້າເດ້ ເຮົາຕົ້ມ ແລ້ວກໍເອີ້ນຜີ ກໍຄືແບບຕົ້ມເປັນໂຕເລີຍບໍ່? ແມ່ນ. ໂດຍ ໂດຍ ພີ່ນ້ອງເນາະ ກໍຄືແບບເວລາເຮົາເຮັດໃນເຮືອນໃນຊານນີ້ກໍຕ້ອງຄອບບໍ່? ແມ່ນ. ຕ້ອງຄອບກ່ອນເນາະ. ກໍຊິຄືກັນຫັ້ນແຫຼະ ສາສະໜາພຸດກໍຕ້ອງຄືກັນ ເວລາເຮັດເຮືອນເຮັດຊານແບບວ່າສຽງດັງຕະລຶງຕຶງຕັງ ກໍຕ້ອງເອີ້ນບອກເອີ້ນຄອບເພິ່ນກ່ອນ ກ່ອນຊິເຮັດນັ້ນເຮັດນີ້ເນາະ. ແມ່ນ. ກໍຄືກັນຢູ່ພີ່ນ້ອງເອີຍເນາະ ແບບວ່າພຸດກັບຜີກະຊິແຕກຕ່າງກັນແດ່ໜ້ອຍໜຶ່ງເນາະ ແຕ່ວ່າຢູ່ທາງບ້ານເພິ່ນນີ້ບໍ່ໄດ້ເຂົ້າວັດເນາະ. ແມ່ນບໍ່? ບໍ່ໄດ້ມີວັດລະວັດໃນບ້ານເຈົ້າ? ບໍ່ໄດ້ມີພີ່ນ້ອງເອີຍເນາະ. ແຕ່ວ່າຢູ່ບ້ານຊຸມເຮົານີ້ຄືແບບຊິມີວັດເນາະ ແລ້ວກະວັນສິນຊິລົງໄປໃສ່ບາດໃສ່ຫຍັງເນາະ. ແຕ່ວ່າບ້ານໜອງຫົວນີ້ຄືແບບຖ້າຄອບຄົວໃດເຂົ້າສາສະໜາຄຣິດກໍຕ້ອງ ວັນອາທິດນີ້ກໍຕ້ອງໄປເຂົ້າໂບດເນາະ ແລ້ວກໍບໍ່ໄດ້ເຮັດວຽກແມ່ນບໍ່? ບໍ່ໄດ້ເຮັດວຽກ ມື້ວັນອາທິດນີ້ຄືແບບເພິ່ນຊິຢຸດເນາະ. ວຽກງານອີ່ຫຍັງເພິ່ນກໍບໍ່ໄດ້ໄປພີ່ນ້ອງເອີຍເນາະ. ຄືແບບຄືເຈົ້ານີ້ເຮັດໄດ້ຕະຫຼອດ. ແມ່ນ. ບໍ່ໄດ້ອີ່ຫຍັງເນາະ. ແມ່ນ. ປະມານນີ້ພີ່ນ້ອງເອີຍເນາະ. ແຕ່ວ່າເຈົ້ານີ້ໄປວັດໄດ້? ໄດ້. ເຮັດບຸນໄດ້? ໄດ້. ໂອ້ ພີ່ນ້ອງເອີຍເນາະ. ຕອນໄປຢູ່ວຽງກໍເຄີຍໃສ່ບາດຢູ່. ບໍ່? ໃສ່ເປັນຢູ່ບໍ່? ເປັນຢູ່. ແຕ່ບໍ່ໄດ້ເຂົ້າວັດ ແບບເຮົາຢູ່ ເຮົາຖ້າໃສ່ບາດ ແບບເຮົາຢູ່ຕໍ່ໜ້າເຮືອນເຂົາເຈົ້າ. ກໍຄືເວລາບັນພະເພິ່ນຍ່າງມາບິນທະບາດ ແລ້ວກໍເຮົາກໍໃສ່ ຊື້ຂອງມາໃສ່ເອົາເນາະ. ແມ່ນ. ໃສ່ໄດ້ພີ່ນ້ອງ ເຂົ້າວັດກໍໄດ້ເນາະ. ເຂົາເຈົ້າວ່າຖ້າຄຣິດນີ້ເຂົາເຈົ້າບໍ່ເຂົ້າວັດເນາະ. ແມ່ນ. ຖ້າແບບວ່າຄົນທີ່ວ່າຖືເຂັ້ມງວດອີ່ຫຼີຫັ້ນນະພີ່ນ້ອງ ເພິ່ນຈະບໍ່ເຂົ້າເລີຍເນາະ. ເພິ່ນມີແຕ່ເຂົ້າໂບດຢ່າງດຽວເນາະ. ໂດຍ. ຄົນໃນໝູ່ບ້ານນີ້ເຂົ້າເກືອບເບິດ. ແມ່ນ ເກືອບຊິເບິດບ້ານ. ເກືອບຊິເບິດ. ຊຸມຄອບຄົວຊຸມເຈົ້າຄືແບບເປັນແບບໃດ ຄືວ່າບໍ່ເຂົ້າ? ແບບພີ່ນ້ອງເຂົາບໍ່ໄດ້ເຂົ້າ. ພີ່ນ້ອງແຕ່ລະຄົນບໍ່ໄດ້ເຂົ້າ. ໂດຍ. ແຕ່ກ່ອນຫັ້ນນ້ອງກໍເຄີຍເຂົ້າຢູ່. ເອົາ ຄືອອກ? ອອກ ພໍ່ບໍ່ໄດ້ເຂົ້າ ແມ່ກໍເຂົ້າຢູ່ຕອນນັ້ນ. ບາດນີ້ອອກ. ອອກແຕ່ດົນແລ້ວ. ເວລາໄປນີ້ເຮັດແບບໃດເນາະ? ເວລາໄປເຮົາໄປຮ້ອງເພງບໍ່ ຫຼືວ່າແບບ ແມ່ນ ຈັ່ງໃດ? ຮ້ອງເພງ ແລ້ວເຂົາກໍອ່ານຕາມພະ ອ່ານຄຳພີບໍ່? ແມ່ນ ອ່ານພະຄຳພີຫັ້ນນະ. ຈັກຊົ່ວໂມງໄປລວມ? ເຂົ້າຫັ້ນ 9 ໂມງ 9 ໂມງເຄິ່ງ ແລ້ວກໍ 10 ໂມງເຄິ່ງ. ຮັບປະທານອາຫານຈັ່ງມາບໍ່? ຖ້າຢາກກິນເຂົ້າໃນຫັ້ນກໍກິນ ບໍ່ຢາກກິນແລ້ວກໍມາ. ອາຫານນີ້ມີຫຍັງຢູ່ໃນຫັ້ນ? ກໍບໍ່ຮູ້ຄືກັນ. ເຈົ້າເຂົ້າຈັກເດືອນ? ຕອນນັ້ນເຂົາບໍ່ໄດ້ເຮັດກິນໃນຫັ້ນ ມີແຕ່ກິນເຂົ້າແຕ່ເຮືອນ ແລ້ວກໍໄປລວມ ແລ້ວກໍເມືອ ແລ້ວກໍມາ. ແມ່ນ. ແຕ່ວ່າຕອນນີ້ເຂົາເຮັດກິນໃນຫັ້ນ ໃຜຢາກກິນກໍກິນ. ກໍຄືອອກນີ້ ອອກແບບຕ້ອງແຈ້ງເພິ່ນບໍ່ ຫຼືວ່າ? ແມ່ນ ຕ້ອງບອກເພິ່ນ. ຕ້ອງບອກຄອບຫົວໜ້າເພິ່ນແຫຼະເນາະ. ແລ້ວກໍຊິມີແບບ ກໍຄືແບບນາຍຄູສອນນີ້ແຫຼະເນາະ ຄ້າຍໆກັບແບບນັ້ນແມ່ນບໍ່? ແມ່ນ. ເຮົາກໍບໍ່ເຄີຍອັນນ່າ ໄປເບິ່ງຈັກເທື່ອພີ່ນ້ອງ ກໍຄືແບບເຄີຍເປັນສະພານບຸນໃຫ້ຢູ່ ອັນຄົນຢູ່ໃນເມືອງນອກນະ ທີ່ວ່າເພິ່ນຖືສາສະໜາຄຣິດນະ ສາສະໜາພະເຢຊູເນາະ ພະເຈົ້າອວຍພອນແບບນີ້ນະພີ່ນ້ອງເອີຍ ເພິ່ນ ແມ່ນລະວະ? ແມ່ນ. ເພິ່ນຊິບອກວ່າອີ່ຫຍັງເດ້ເນາະ ຕອນນັ້ນຂ້ອຍເວົ້າໄດ້ຢູ່ ແຕ່ຕອນນີ້ເວົ້າບໍ່ໄດ້ແລ້ວ. ຕອນນັ້ນເພິ່ນຊິຝາກເງິນມາ ແລ້ວກໍໃຫ້ເອົາໄປໃຫ້ຜູ້ທີ່ວ່າເຂົ້າຄຣິດຄືກັນຫັ້ນນະ ຕອນນັ້ນນະ ແລ້ວກໍໃຫ້ພະເຈົ້າອວຍພອນໃຫ້ແບບນີ້ນະ ພີ່ນ້ອງເອີຍເນາະ. ແຕ່ປັດຈຸບັນນີ້ກໍຄືແບບເພິ່ນຫາຍໄປແລ້ວ ແຕ່ເພິ່ນໄປທາງໃດນັ້ນນີ້ເຮົາກໍບໍ່ຈັກພີ່ນ້ອງເອີຍເນາະ. ເຂົາເຈົ້າໄປເຂົ້າຢູ່ບ້ານໃດເນາະ? ໜອງຫົວ. ນີ້ເດ້. ຢູ່ໃສ? ນີ້. ຢູ່ບ້ານຢູ່ນອງນີ້? ແມ່ນ ນີ້ເດ້ເຮືອນ. ຢູ່ໃສ ໂບດຢູ່ໃສ? ນີ້ເດ້. ເຮົາແນມເຫັນຫຼັງຂາວໆນີ້ນະ? ແມ່ນ. ອໍ ນີ້ໂບດບໍ່ນີ້ນະ? ແມ່ນ. ນີ້ເດ້ພີ່ນ້ອງເອີຍເນາະ ຢູ່ໃກ້ໆເຮືອນນ້ອງຫົວນີ້ຊະເນາະ. ຊາວບ້ານຢູ່ບ້ານນີ້ກໍຄືແບບເພິ່ນເຂົ້າກັນແທບທຸກຄົນເນາະ. ແມ່ນ. ພີ່ນ້ອງເອີຍເນາະ ກະຫຼາຍໝູ່ບ້ານເດ້ທີ່ວ່າເພິ່ນເຂົ້າຄຣິດນີ້ ໝູ່ບ້ານສະກີ ສະກີນີ້ກໍເຂົ້າອັນຄຣິດຄືກັນ ໝູ່ບ້ານນ້ອງເອັດກໍເຂົ້າຄືກັນ. ບ້ານຜົວເກົ່າເຈົ້າເດ້ ເຂົ້າບໍ່? ເຂົ້າ. ເຂົ້າຄືກັນ ເຂົ້າເບິດເລີຍ ບໍ່ມີວັດເນາະ. ແມ່ນ. ຕອນນ້ອງຢູ່ນຳຜົວຫັ້ນກໍເຂົ້າຢູ່ ເພາະວ່າຄອບຄົວຜົວ. ຄອບຄົວຜົວເຂົ້າກໍຕ້ອງ ເຈົ້າກໍຕ້ອງເຂົ້າ. ແມ່ນ. ແລ້ວກໍໄປລວມຢູ່ບ້ານອາເອັດນັ້ນແຫຼະ ໄປລວມຢູ່ບ້ານແກ້ງຈອງ. ໄປລວມຢູ່ບ້ານແກ້ງຈອງເລີຍບໍ່? ແມ່ນ. ອໍ ກໍຄືບ້ານກະລຸກນີ້ກໍຄືແບບໄປລວມຢູ່ພຸ້ນ. ໂອ້ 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 ພີ່ນ້ອງເອີຍເນາະ. ເອົາ ວົນກັບມາເລື່ອງນ້ຳກ່ອນບາດນີ້ເນາະ. ເປັນຈັ່ງໃດແບບ ຫຼັງຈາກທີ່ໄດ້ຍິນຂ່າວເລື່ອງນ້ຳເລື່ອງໃນເນາະ ຄວາມຮູ້ສຶກໃນຕອນນີ້ແບບເປັນຈັ່ງໃດເນາະ? ດີໃຈ. ນ້ອງບໍ່ຄິດຝັນເລີຍວ່າຊິມາຮອດຈຸດນີ້ໄດ້. ຮະ? ກໍແບບເຮົາກໍແບບບໍ່ໄດ້ຄາດຫວັງໄວ້ວ່າເຮົາຊິໄດ້ແມ່ນບໍ່? ສຸດທ້າຍມາເຮົາກໍມີຂ່າວດີແບບວ່າໃກ້ຊິເປັນຈິງແລ້ວເນາະ. ແມ່ນ. ຍັງເຫຼືອອີກໜ້ອຍດຽວເນາະ. ພີ່ນ້ອງເອີຍເນາະ ຂ່າວດີ ນ້ອງຫົວເພິ່ນກະ ໂອ້ ມີຫຼາຍຢ່າງເນາະ ບໍ່ວ່າຊິເປັນຕອນແລກໄກ່ເນາະ ແລ້ວກໍຫ້ອງນ້ຳ ຕໍ່ມາແລ້ວກະ ຝາບ້ານ ຝາບ້ານ ແລ້ວກະຫ້ອງນ້ຳ. ອໍ ພີ່ນ້ອງເອີຍເນາະ ຂ່າວດີຫຼາຍຊັ້ນເລີຍເນາະ. ໂຊກດີ ເປັນບຸນຂອງລາວໃດ໋ ພີ່ນ້ອງເອີຍເນາະ ບຸນຂອງນ້ອງຫົວເນາະ. ແຕ່ຕອນນີ້ກະເນາະ ເງິນເຈາະນ້ຳກໍໄດ້ຢູ່ 15 ລ້ານກັບ 5 ແສນເນາະ. ຍັງຂາດຢູ່ປະມານ 4 ລ້ານປາຍ ຫຼືວ່າ 5 ລ້ານ ພີ່ນ້ອງ ປະມານນີ້ເນາະ. ເພາະວ່າຄ່າເຈາະນ້ຳເຈາະໃນນີ້ເພິ່ນວ່າ 20 ລ້ານ 20 ລ້ານຖ້ວນບໍ່ ຫຼືວ່າຈັ່ງໃດ? ກໍບໍ່ຮູ້ຄືກັນນະ ເຈາະຫັ້ນ 20 ລ້ານ. 20 ລ້ານຖ້ວນ. ແມ່ນ. ກໍບໍ່ຮູ້ວ່າເພິ່ນຊິຂຶ້ນຫຼືວ່າຈັ່ງໃດເນາະ. ແມ່ນ. ກໍດີມົກດີໃຈນຳເນາະ. ແມ່ນ. ນ້ອງຫົວເພິ່ນ ພີ່ນ້ອງເອີຍເນາະ. ເວົ້າແລ້ວກໍຢາກໄຫ້ບໍ່? ບໍ່. ຕື່ນເຕັ້ນແຮງຕອນພໍ່ຕູນເພິ່ນແຈ້ງຂ່າວດີຈົນໄຫ້. ບໍ່? ມືຈົນສັ່ນ. ມືສັ່ນໝົດເລີຍ. ແຕ່ເກີດມາບໍ່ເຄີຍຈັບເງິນ. ຈັບຈັກລ້ານ? ບ່າວຕູນເອົາໃຫ້ຈັບຈັກລ້ານ? 9 ລ້ານ 5 ແສນ. ປ້າ 9 ລ້ານ 5 ແສນພຸ້ນ. ໂດຍ. ພີ່ນ້ອງເອີຍເນາະ. ແລ້ວກໍທັງສອງ ບ່າວໄລ່ອີກ. ບ່າວໄລ່ອີກ 4 ລ້ານ 5. ໂອ້ ມື້ດຽວຈັບເງິນ 10 ປາຍລ້ານເນາະ. ຈັບເງິນມື້ດຽວເນາະ. ໂອ້ ບໍ່ຄິດວ່າມັນ ນີ້ແຫຼະບຸນກຸສົນເນາະ ເຮັດໄວ້ແຕ່ຊາດກ່ອນເນາະ ພີ່ນ້ອງເອີຍເນາະ. ເພາະວ່າຄົນເຮົານີ້ກໍຕ້ອງມີບຸນ ມີບຸນຕໍ່ກັນກັບຜູ້ໃຫຍ່ເດ້ພີ່ນ້ອງ ເພິ່ນຈັ່ງຊ່ອຍມາເນາະ. ກໍຄືນ້ອງຫົວນີ້ ຕ້ອງມີບຸນອີ່ຫຍັງເຮັດຮ່ວມກັນກັບຜູ້ໃຫຍ່ໃຈດີເພິ່ນພີ່ນ້ອງ. ຄັນວ່າຄົນເຮົານີ້ ຖ້າບໍ່ມີບຸນຕໍ່ກັນນີ້ແບບບໍ່ໄດ້ເຫັນກັນງ່າຍເດ້. ກໍຄືຊຸມອ້າຍກັບເຈົ້າເນາະ ແລ້ວກໍຫຼາຍໆຄົນທີມງານອ້າຍນີ້ເນາະ ຄັນວ່າບໍ່ມີບຸນຕໍ່ກັນ ບຸນແບບໄດ້ພົບພໍ້ກັນຫັ້ນນະພີ່ນ້ອງເອີຍເນາະ. ໄດ້ມາພໍ້ກັນໃນຊາດນີ້ເນາະ ຊາດແຕ່ກີ້ແຕ່ກ່ອນ ແຕ່ວ່າຊິເປັນແບບ ອາດຈະເປັນພີ່ນ້ອງກັນບໍ່ ຫຼືວ່າຈັ່ງໃດນີ້ກະເນາະ ຄົນເຮົາມັນກໍເວົ້າບໍ່ໄດ້ເນາະ ຕອນນັ້ນເນາະ ພີ່ນ້ອງເອີຍເນາະ. ຄົນເຮົາແຕ່ກີ້ບໍ່ຮູ້ວ່າເປັນຫຍັງນະແຕ່ກີ້ເນາະ ເກີດມາຊາດນີ້ກໍໄດ້ມາເຈີກັນ ພີ່ນ້ອງເອີຍເນາະ. ຫຼາຍຄົນລະໄດ້ເນາະ ແບບເຮືອນຊານຫຼັງງາມໆເນາະ ເພິ່ນກໍມີບຸນຄືກັນກັບນ້ອງຫົວນີ້ແຫຼະ ພີ່ນ້ອງເອີຍເນາະ. ໂອ້ ຫຼາຍ ຫຼາຍແຮງແຫຼະເນາະ. ຄຸມື້ນີ້ກໍເບິ່ງ ຜູ້ທີ່ວ່າກະກຳລັງມາແຮງກໍຄືນ້ອງຫົວຕອນນີ້ ພີ່ນ້ອງເອີຍເນາະ ນ້ອງຫົວເນາະ ແລ້ວກະນ້ອງຮັງບໍ ນ້ອງຮັງກຳລັງຫາທີ່ຫາທາງໃຫ້ເພິ່ນຢູ່ ພີ່ນ້ອງເອີຍ. ນ້ອງຮັງກັບອາຈຽງເນາະ ທີມງານກຳລັງເນາະ ຫາທີ່ຫາທາງໃຫ້ເພິ່ນເນາະ. ເຮົາກໍເຂົ້າໄປຫາເພິ່ນເທື່ອດຽວໜຶ່ງ ພີ່ນ້ອງເອີຍເນາະ ກໍຍັງບໍ່ໄດ້ເຂົ້າໄປຫາເພິ່ນເນາະ. ນຳກັນເນາະ ວ່າຊິ ມື້ນີ້ຊິໄດ້ເຂົ້າໄປຫາເພິ່ນບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງ. ກໍດຽວຖ້າຊວນ ບ່າວຕູນກັບບ່າວໄລເພິ່ນກ່ອນເນາະ. ເອົາ ຈະດີໃຈນຳເດີນ້ອງເດີເນາະ. ເອີຍເນາະ ດຽວນ້ອງເພິ່ນມາກໍ ໂອ້ ຕາເບິ່ງນຳກັນວ່າຊິຄືກັນສ່ຳໃດເນາະ ທາງນ້ອງສາວຂອງນ້ອງຫົວ ພີ່ນ້ອງເອີຍເນາະ. ເພິ່ນມາວັນທີເທົ່າໃດນະນ້ອງ ເພິ່ນເດີນທາງມາ? ເພິ່ນວ່າຊິມາວັນທີ 2. ວັນທີ 2. ຕອນນັ້ນເພິ່ນວ່າຊິມາວັນທີ 24 ແຕ່ບໍ່ມີຄົນມາແທນ ເຂົາເຈົ້າບໍ່ມາ ກໍເລີຍໄດ້ເລື່ອນເວລາໄປ. ເລື່ອນເວລາວັນທີ 2 ບັດນີ້. ກໍບໍ່ດົນດອກເນາະ ມື້ນີ້ວັນທີເທົ່າໃດແຫຼະ? ວັນທີ ທີ 26 ເນາະ 26 27 28 29 30. ບໍ່ຮູ້ຈັກຊິມີຄົນມາແທນຫຼືບໍ່. ໂອ້ ຖ້າບໍ່ມີກໍບໍ່ໄດ້ກັບຄືເກົ່າ. ລຸ້ນຕໍ່ໄປຊະເນາະ. ເພາະວ່າຫົວໜ້າລອບຄອບລາວເດ້ວ່າ ຢ່າຟ້າວເມືອ ຖ້າໃຫ້ມີຄົນມາແທນກ່ອນຈຶ່ງໄດ້ເມືອ ລາວກໍເລີຍຢູ່ຕໍ່. ໂດຍ ໂດຍ ໂດຍເນາະ. ເອົາ ຝັ່ງນັ້ນກໍໃກ້ແລ້ວພີ່ນ້ອງ ຂຶ້ນມາຫຼາຍແລ້ວເນາະ ຢູ່ດ້ານຫຼັງພຸ້ນແຫຼະພີ່ນ້ອງ ບ່ອນເຮືອນຄົວພຸ້ນເນາະ. ເອົາ ໄປແລ້ວ ພໍ້ກັນໃໝ່ ສະບາຍດີ FC. ໂດຍ ພີ່ນ້ອງເອີຍເນາະ ໄປກັບພາບບັນຍາກາດຝົນຕົກເດີ.